ມາແລ້ວ ມື້ນີ້ເຮົາຊິມາໃສ່ເບັດກົບເນາະ ວ່າຊິໄດ້ຫຼືບໍ່ໄດ້ ກໍລຸ້ນໄປນຳກັນເນາະ. ດຽວຊິຕັດຕອນເຮົາໃສ່ໄປເລີຍ. ເຮົາກໍໃສ່ໄດ້ໜຶ່ງລາງແລ້ວເນາະ. ບາດນີ້ເຮົາຊິໄປໃສ່ຕໍ່ເນາະ. ດຽວຕັດຕໍ່ໃຫ້ເບິ່ງເລີຍເນາະ ວ່າຍັງໄປໃສ່ເບັດຕໍ່. ໃສ່ໄດ້ສອງລາງແລ້ວເນາະ. ໄປຕໍ່ ເຮົາກໍຊິຍ່າງໄປໃສ່ຕໍ່ເນາະ. ກົບເດີ ໄປ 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 ຫາບ່ອນໃສ່ໄປ. ບາດນີ້ເຮົາກໍຊິໄປໃສ່ໄປເລື້ອຍໆ ໄປເລື້ອຍໆ ແລ້ວເຮົາຊິເວກັບຄືນນີ້ເນາະ ເພາະວ່າມັນມີບ່ອນໃສ່ປານໃດເນາະ. ໄປເລີຍ ໄປເນາະ. ເຮົາກໍຊິໄປຫາບ່ອນໃສ່ເນາະ ໃສ່ເບັດກ່ອນ ໄປຫາບ່ອນໃສ່ເບັດກ່ອນເດີ ໃສ່ເບັດກົບ. ໄປ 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 ເພາະວ່າບໍ່ມີໃຜຈັບກ້ອງໃຫ້ ຈັບຄົນດຽວເລີຍ ແບບຊິວໆຫັ້ນນະ ຄົນດຽວເນາະ ບໍ່ມີໃຜຈັບໃຫ້. ໄປ ຫາບ່ອນໃສ່ເບັດກ່ອນເນາະ. ນ້ຳກໍເລິກເຕີບເນາະ ບໍ່ໄດ້ເລິກປານໃດ ບໍ່ຢອກ ບໍ່ຮູ້ຊື່ໆເດີ. ໄປ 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 ໄປ. ໝົດບ່ອນໃສ່ເບັດແລ້ວ ບ່ອນໃສ່ແລ້ວ. ເຮົາກໍໃສ່ແບບນີ້ເລີຍເນາະ ແບບບໍ່ມີບ່ອນໃສ່ແຮງເລີຍເນາະ ແບບມັນກໍອຶດ ບໍ່ໄດ້ອຶດປານໃດເນາະ ວ່າຢອກເນາະ. ມີເນາະ ມີເນາະ ບ່ອນໃສ່ ກໍບໍ່ຢາກໃສ່ແບບ ໃສ່ແບບນີ້ຫັ້ນນະ. ເຮົາກໍຊິໃສ່ຕໍ່ເນາະ ເພາະວ່າເຮົາບໍ່ໄດ້ຖ່າຍຫຼາຍເນາະ ເພາະວ່າເຮົາຊິໃສ່ໃຫ້ແລ້ວໄວໆເນາະ. ດຽວໄປເບິ່ງຕໍ່ໆເນາະ ຊິຕັດແບບໄປໄວໆເລີຍເນາະ.